ກວ້າງໃຫຍ່ໄພສານ ຄອນກຣີດທັງຖະໜົນ. ນີ້ຄືຈຸດເດັ່ນຂອງເສັ້ນທາງຖະໜົນແຫ່ງໃໝ່ ແລະກະອີກຕື່ມຫຼາຍໆແຫ່ງຂອງປະເທດໄທ ທີ່ທຳການກໍ່ສ້າງ ແລະກະເປີດໃໝ່ແທບທຸກເດືອນທຸກວັນກັນເລີຍທຸກຄົນ. ຖະໜົນສາຍຕໍ່ໄປນີ້ທຸກຄົນ ທີ່ທຸກຄົນຈະໄດ້ເຫັນກໍຄືເປັນຖະໜົນ M8M8 ທຸກຄົນ ຄວາມໃຫຍ່ມະຫຶມາ ກວ້າງໃຫຍ່ ແຕ່ທີ່ບ່າວພິມສະດຸດຕາທຸກຄົນ ກໍຄືເລື່ອງຂອງການສ້າງ ສ້າງໂດຍຄອນກຣີດທັງໝົດ ແລະເປັນຖະໜົນທີ່ວ່າຫຼາຍຊ່ອງຈະລາຈອນຊະເຫຼືອເກີນທຸກຄົນ. ເມືອງໄທທຳໄດ້ຍັງໄງທຸກຄົນ? ນີ້ແຫຼະຄືສິ່ງໜຶ່ງທີ່ວ່າໂດດເດັ່ນຂອງປະເທດໄທທຸກຄົນ ກັບການທຸ່ມງົບແຕ່ລະໂຄງການໃນການກໍ່ສ້າງມໍເຕີເວ ແລະກໍຖະໜົນອີກຫຼາຍໆສາຍທົ່ວປະເທດໄທ ໂດຍການສ້າງທີ່ໃຫ້ມັນໜາແໜ້ນນະທຸກຄົນ ໂດຍຄອນກຣີດ. ໂອ້ໂຫ ທຸກຄົນ ມາຈັດຄລິບໃຫ້ຈຸກໆກັນເລີຍທຸກຄົນ. ມື້ນີ້ທຸກຄົນ ຂໍກຳລັງໃຈເກົ່າ ຊ່ວຍກົດຕິດຕາມໃຫ້ຊ່ອງຄົນພິມເດີທຸກຄົນ ແລ້ວກະຊ່ວຍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ໄປ ເຮົາໄປເບິ່ງຄລິບນຳກັນເລີຍທຸກຄົນ. ມາທຸກຄົນ ຫຼາຍຄົນຄຸ້ນໜ້າຄຸ້ນຕາກັນຫຼືບໍ່ທຸກຄົນ? ນີ້ M8 ລ່າສຸດທຸກຄົນ ມີການເປີດເປັນທາງການ ແລ້ວກະໃໝ່ໆສົດໆຮ້ອນໆທຸກຄົນ ກໍຄືເລື່ອງຂອງການ ເຂົາເອີ້ນຫຍັງນະ ເກັບເງິນຜ່ານຈຸດຕວດເງິນໃຊ່ໄໝ ຕວດຕາຫຍັງຈັກຢ່າງນີ້ແຫຼະ ເປັນຄັ້ງແລກທຸກຄົນ. ແຕ່ທີ່ບ່າວພິມສະດຸດຕາທີ່ສຸດກໍຄືການທຳຖະໜົນຂອງເມືອງໄທນີ້ນະທຸກຄົນ. ນີ້ຄອນກຣີດທັງໝົດເລີຍພີ່ນ້ອງ. ນີ້ຄືສິ່ງໜຶ່ງທີ່ມັນຕ້ອງແບບ ເມືອງໄທຕ້ອງມີເງິນຂະໜາດໄໜນະທຸກຄົນ ທີ່ວ່າມາສ້າງເສັ້ນທາງແບບນີ້ ກວ້າງໃຫຍ່ໄພສານແບບນີ້ທຸກຄົນ ໂດຍຄອນກຣີດທັງໝົດທັງແຜງເລີຍທຸກຄົນ ເຫັນບໍ່? ໂອ້ໂຫ ທຸກຄົນ ນີ້ຄືຈຳນວນເງິນມະຫາສານທີ່ເຂົາທຸ່ມໃສ່ເຂົ້າໄປນະ. ໂອ້ໂຫ ຍົກໃຫ້ເປັນທີໜຶ່ງໃນໃຈຈິງໆທຸກຄົນນະ. ຫຼັກໆກໍຄືບ່າວພິມທຳຄລິບກ່ຽວກັບຖະໜົນເມືອງໄທມາເຍອະມາກໆທຸກຄົນ ນັບຄລິບບໍ່ໄດ້ແລ້ວນະ ກັບເສັ້ນທາງຂອງປະເທດໄທທຸກຄົນ. ແລະທີ່ຕື່ນຕາຕື່ນໃຈທຸກຄົນ ນີ້ແຫຼະ ກໍເປັນອີກຕື່ມສາຍໜຶ່ງເສັ້ນໜຶ່ງ ທີ່ມີການເປີດດ່ານເກັບຕັງຄັ້ງແລກນະທຸກຄົນ ກັບລົດທີ່ວ່າຜ່ານໄປຜ່ານມາຂອງພີ່ນ້ອງຊາວໄທທຸກຄົນ. ແລ້ວກໍຢ້ຳແລ້ວຢ້ຳອີກ ສິ່ງທີ່ບ່າວພິມສະດຸດຕາສະດຸດໃຈ ກໍຄືມາສັງເກດເຫັນໂຄງສ້າງນີ້ແຫຼະທຸກຄົນ ຂອງຖະໜົນປະເທດໄທ. ບໍ່ຮູ້ວ່າຈະໃສ່ໄປຊົ່ວເສັ້ນຄົນຈັກກີ່ຄົນ ຫຼືວ່າຊົ່ວເສັ້ນລູກເສັ້ນຫຼານໄປອີກນານແຄ່ໄໜ ເພາະວ່າເຂົາທຳໂດຍຄອນກຣີດນີ້ນະທຸກຄົນ. ນີ້ຄືສິ່ງທີ່ວ່າເປັນຈຸດເດັ່ນເລີຍ ທີ່ບ່າວພິມໄດ້ໄປເຫັນມາທຸກຄົນ. ໂອ້ໂຫ ຄວາມງົດງາມ ວິວທິວທັດນະທຸກຄົນ. ຂໍກຳລັງໃຈທຸກຄົນ ແລ້ວກໍຂໍຂໍ້ມູນອີກຕື່ມຄັ້ງໜຶ່ງນະ. ກຳລັງໃຈຄືຊ່ວຍສະໜັບສະໜູນບ່າວພິມໂດຍການເບິ່ງໂຄສະນາເດີທຸກຄົນ ແລ້ວກໍຂໍຂໍ້ມູນກ່ຽວກັບການ ອະໄລນະ ການເປີດດ່ານເກັບເງິນຄັ້ງແລກນີ້ນະທຸກຄົນ. ເຂົາເກັບກັນຄັ້ງລະເທົ່າໃດຕໍ່ລົດຍົນໜຶ່ງຄັນທຸກຄົນ? ຜູ້ໃດເຄີຍຜ່ານໄປແລ້ວກໍໄດ້ເສຍຕັງຈຸດນີ້ກໍບອກບ່າວພິມກັນໄດ້ນະທຸກຄົນ. ມາດູອີກຫຼາຍໆຈຸດທຸກຄົນ ງົດງາມຊະເຫຼືອເກີນ. ນີ້ກໍເປັນຄລິບສົດໆຮ້ອນໆທຸກຄົນ ໃນຊ່ວງທີ່ວ່າປີໃໝ່ ປີ 2569 ນະ ພີ່ນ້ອງຊາວໄທກໍມີການເດີນທາງກັບໄປກັບມາ ເຂົ້າອອກກຸງເທບໄປຕ່າງຈັງຫວັດ ແລ້ວກໍຫຼັງຈາກນັ້ນກໍກັບມາທຳງານຢູ່ທີ່ກຸງເທບຕາມເກົ່າຕາມເຄີຍ ຫຼັງຈາກຈົບພາລະກິດຢ້ຽມຢາມບ້ານແລ້ວນະ ເປັນສັບດາ ເປັນ 10 ກວ່າວັນກໍມີ. ແຕ່ວ່າຖະໜົນສວຍໆຂອງເມືອງໄທກໍຍັງຄອຍໄວ້ບໍລິການ ຄອຍໄວ້ໃຫ້ພີ່ນ້ອງຊາວໄທໄດ້ໃຊ້ເດີນທາງໄປມາຫາສູ່ກັນ ກັບໄປຫາຄອບຄົວໄດ້ຢ່າງປອດໄພນະທຸກຄົນ. ເພາະວ່າເສັ້ນທາງຂອງປະເທດໄທກໍເປັນເສັ້ນທາງທີ່ວ່າໄດ້ມາດຕະຖານເປັນອັນດັບຕົ້ນໆຢູ່ແລ້ວນະ. ລຸ່ມບໍ່ຫຍັງກໍບໍ່ມີ. ຖ້າວ່າຈະເວົ້າໄປແລ້ວກໍຢາກຈະຕົກອົກຕົກໃຈໜ້ອຍໜຶ່ງ ບ່າວພິມໄດ້ມາເຫັນເສັ້ນທາງຂອງປະເທດໄທທຸກຄົນ ເພາະວ່າຍາກສຸດນະ ທີ່ບ່າວພິມໄດ້ເຫັນຄລິບມາແຕ່ລະຄລິບ ກໍຍາກສຸດທີ່ວ່າຈະເຫັນລຸ່ມເຫັນບໍ່ ເຫັນແບບຖະໜົນແບບມັນພັງມັນເພນະທຸກຄົນ. ຫຼັກໆກໍຈະເປັນເສັ້ນທາງທີ່ແບບລຽບຫຼູແບບນີ້ເລີຍນະ. ມັນກໍແຕກຕ່າງຈາກບ້ານຂອງບ່າວພິມຊະເຫຼືອເກີນຫັ້ນແຫຼະທຸກຄົນ. ນີ້ງາມແຮງທຸກຄົນ ມຸມນີ້ ໂອ້ຍ ພີ່ນ້ອງ ຕິດອົກຕິດໃຈ. ມາມຸມດ້ານລ່າງທຸກຄົນ M8 ມໍເຕີເວ M8 ເວລາຂັບລົດຜ່ານກໍຈະເປັນແບບນີ້ທຸກຄົນ. ໂອ້ໂຫ ສວຍງາມມາກນະ ມີການທາສີ ແລ້ວກໍໃສ່ຕົວໜັງສືລົງໄປກັບພື້ນຖະໜົນ ປ້າຍເສັ້ນທາງກໍບອກແບບລະອຽດກັນເລີຍ. ໂອ້ຍ ພີ່ນ້ອງ ງາມແຮງ ແຕ່ລະທີ ພຸ້ນ ຂຶ້ນໄປແລ້ວທຸກຄົນ ຂຶ້ນໄປແລ້ວ. ໂອ້ໂຫ ງົດງາມຊະເຫຼືອເກີນທຸກຄົນ. ຍັງບໍ່ພໍເທົ່ານີ້ທຸກຄົນ, ດຽວບ່າວພິມຈະທະຍອຍມາໃຫ້ທຸກຄົນໄດ້ເບິ່ງນະ ກັບຄລິບສວຍໆຂອງເສັ້ນທາງປະເທດໄທ, ບໍ່ວ່າຈະເປັນຖະໜົນທາງຫຼວງ, ຖະໜົນຍົກລະດັບ, ມໍເຕີເວ, ຫຼາຍໆຈຸດທີ່ວ່າສ້າງໃໝ່, ບໍ່ວ່າຈະເປັນເສັ້ນທາງຂອງລົດໄຟຟ້າຫຍັງກໍຕາມແຕ່ທຸກຄົນ. ເພາະສະນັ້ນກໍຢ່າລືມກັບການພັດທະນາເສັ້ນທາງຂອງປະເທດໄທ. ຜູ້ໃດຢາກເຫັນຄລິບດີໆ ຄລິບໃໝ່ໆ ກົດຕິດຕາມລໍ ກົດຕິດຕາມລໍໄວ້ເລີຍທຸກຄົນນີ້, ບໍ່ຜິດຫວັງແນ່ນອນ, ງາມແຮງທຸກຄົນ. ໂອ້ ພີ່ນ້ອງ ແລະ ທີ່ບ່າວພິມຢາກຈະຖາມຕື່ມຄັ້ງໜຶ່ງທຸກຄົນ, ຈຸດໜຶ່ງກໍຄືເລື່ອງຂອງເສົາໄຟນະ, ໄຟເຍືອງທາງນະທຸກຄົນ ທີ່ວ່າເຂົາເປີດ. ບ່າວພິມຂໍຖາມທຸກຄົນວ່າມັນເປັນການໃຊ້ໄຟຟ້າ ຫຼືວ່າໄຟໂຊລາເຊວບໍ່ທຸກຄົນ, ເຫັນບໍ່? ຈະເປັນໄຟເຍອະແຍະໄປເລີຍທຸກຄົນ ແຕ່ລະສອງຂ້າງທາງ. ນີ້ກໍຖາມເພື່ອຈະເປັນຄວາມຮູ້ສຳລັບບ່າວພິມນະທຸກຄົນ. ນີ້ ຈຸດດ່ານເກັບຕັງທຸກຄົນ ກໍເປັນຈຸດນີ້ເລີຍນະ. ໂອ້ໂຫ ອາໄລສວຍມາກທຸກຄົນເມື່ອກີ້. ນີ້ ມາອີກຕື່ມສາຍໜຶ່ງທຸກຄົນ. ທີ່ຈິງກໍເປັນເຊື່ອມມາຈາກ M8 ນັ້ນແຫຼະທຸກຄົນນະ, ແຕ່ບ່າວພິມກໍບໍ່ຮູ້ວ່າເຂົາລຽກວ່າອາໄລ ຫຼັງຈາກຜ່ານ M8 ໄປຈຸດນີ້ນະທຸກຄົນ. ກໍຄືເປັນຖະໜົນເຊື່ອມມາຈາກຈຸດດຽວກັນນະ. ນີ້ ງາມແຮງທຸກຄົນ, ບໍ່ເບື່ອແນ່ນອນນະ ຢູ່ໃນຊ່ອງຂອງຄຸນພິມທຸກຄົນ. ໂອ້ໂຫ ພີ່ນ້ອງ ຫຼັກໆກໍຄືບ່າວພິມກໍຕາມຄອນເຊັບເລີຍນະ, ຊ່ອງຂອງບ່າວພິມກໍຈະເນັ້ນມາພາບມຸມສູງມາໃຫ້ດູທຸກຄົນ. ງາມຊະເຫຼືອເກີນພີ່ນ້ອງ. ໂອ້ໂຫ ອັນນີ້ແບບເພິ່ງຈະສ້າງເສັດສົດໆຮ້ອນໆນະທຸກຄົນ, ບ່າວພິມດູແລ້ວແບບຍັງໃໝ່ໆເລີຍນະ. ຖ້າວ່າເສັ້ນທາງທີ່ວ່າສ້າງໄປແລ້ວໃຊ້ງານມານານຫຼາຍປີ ກໍຈະມີລອຍຂອງລໍ້ລົດຍົນເຍອະແຍະສີດຳ, ແຕ່ອັນນີ້ແບບຍັງໃໝ່ອ່ຽມນະ, ໃໝ່ອ່ຽມສົດໆກັນເລີຍທຸກຄົນ. ໃນຊ່ວງເທດສະການກັບບ້ານກໍມີການກັບເຂົ້າກຸງເທບນະ ມາທຳງານທຸກຄົນ, ລົດກໍຈະຕິດກັນຄ່ອນຂ້າງຈະຫຼາຍກັນເລີຍນະ ໃນແຕ່ລະເສັ້ນທາງຂອງປະເທດໄທ. ແຕ່ວ່າຍັງໄງກໍການທຳຖະໜົນຂຶ້ນມາໃໝ່ໆ ກໍເພື່ອຈະອຳນວຍຄວາມສະດວກແບບນີ້ເລີຍນະ, ຈະບໍ່ໃຫ້ລົດຕິດເຍອະ ແລ້ວກໍໄປມາຫາສູ່ກັນແບບສະດວກສະບາຍຍິ່ງໆຂຶ້ນ ໃນແຕ່ລະເດືອນແຕ່ລະປີຂອງປະເທດໄທ. ເສັ້ນທາງກໍຄືບ່າວພິມເຄີຍພູດມາຕະຫຼອດທຸກຄົນ, ເສັ້ນທາງກໍປຽບເໝືອນກັບສາຍເລືອດ ເສັ້ນເລືອດຂອງມະນຸດນະ, ຈະຄອຍຫຼໍ່ລ້ຽງໄປມາຫາສູ່ກັນແບບສະດວກສະບາຍຍິ່ງໆຂຶ້ນນີ້ທຸກຄົນ. ໂອ້ ພີ່ນ້ອງ ຄອນກຣີດເຍອະມາກນະ, ບໍ່ຮູ້ວ່າຄວາມໜານີ້ເທົ່າໃດ ຫຼືວ່າເໝືອນກັບຢາງມະຕອຍບໍ່ທຸກຄົນນະ. ຄວາມໜາຂອງອັນຄອນກຣີດຖະໜົນທີ່ເມືອງໄທມີການສ້າງຂຶ້ນມາປະມານຈັກ 30 ເຊັນ ເໝືອນກັນກັບຢາງມະຕອຍໃຊ່ໄໝທຸກຄົນ? ໂອ້ ພີ່ນ້ອງ ງາມແຮງ. ຈຸດດ່ານເກັບຕັງ ນີ້ ສາຍນີ້ບ່າວພິມກໍຊອບນະທຸກຄົນ, ແບບມັນເປັນທຳມະຊາດດີທຸກຄົນ. ແລ້ວກໍມາອີກຕື່ມຈຸດໜຶ່ງທຸກຄົນ ນີ້ເລີຍ. ໂອ້ໂຫ ພີ່ນ້ອງ ກວ້າງໃຫຍ່ໄພສານເລີຍທຸກຄົນ. ວ້າວ ອະລັງການງານສ້າງສຸດໆທຸກຄົນນະ, ແຕ່ລະໂຄງການທີ່ວ່າມີການພັດທະນາຖະໜົນຫົນທາງຂອງປະເທດໄທ ຕາມທີ່ທຸກຄົນໄດ້ເຫັນຄລິບນີ້ແຫຼະ, ກໍຖືວ່າແຕ່ລະຈຸດກໍມີການທຳອອກມາແບບແຕກຕ່າງກັນອອກໄປທຸກຄົນ, ແຕ່ທີ່ວ່າທີ່ບໍ່ຖິ້ມອອກໄປກໍຄືເລື່ອງຂອງມາດຕະຖານນະ ແລ້ວກໍຄວາມຍິ່ງໃຫຍ່ຫັ້ນນະ ຂອງຊ່ອງຈະລາຈອນນີ້. ຄອນກຣີດທັງໝົດແຫຼະທຸກຄົນ ເຫັນບໍ່? ໂອ້ ພີ່ນ້ອງ ຖະໜົນຂອງບ້ານບ່າວພິມ ທາງເຂົ້າບ້ານບ່າວພິມຍັງເປັນດິນແດງຢູ່ເລີຍທຸກຄົນ. ອັນນີ້ກໍພູດຕາມຄວາມຈິງນະທຸກຄົນ, ພູດໃຫ້ທຸກຄົນຟັງນິດໜ້ອຍ. ບາງຄົນກໍອາດຈະສົງໄສ. ນີ້ງາມແຮງທຸກຄົນ, ຢາກຈະຈັບຍ້າຍມາໄວ້ບ້ານບ່າວພິມຈັກເສັ້ນຈັກສາຍ. ພໍໄດ້ຂັບໄປຂັບມາສະດວກເດ້ທຸກຄົນ. ນີ້ ຂ້າມແມ່ນ້ຳລຳຄອງ ງາມແຮງພີ່ນ້ອງ. ໂອ້ຍ ຄວາມງົດງາມທີ່ແບບບໍ່ມີວັນຈົບສິ້ນນະ ກັບການສ້າງເສັ້ນທາງຂອງປະເທດໄທ. ອັນນີ້ກໍເປັນມໍເຕີເວ M8 ວ່າໄດ້ຍິນຂ່າວວ່າມີການເປີດເກັບຕັງ ເກັບເງິນຜ່ານດ່ານເປັນຄັ້ງແລກນະ. ບໍ່ຮູ້ວ່າແຕ່ລະຄົນໄດ້ເສຍເທົ່າໃດ ກໍຄອມເມັນບອກພິມກັນໄດ້ທຸກຄົນວ່າແພງບໍ່ ຖືກບໍ່. ອັນນີ້ບ່າວພິມກໍບໍ່ຮູ້ຈິງໆ ເພາະວ່າບ້ານບ່າວພິມກໍບໍ່ມີດ່ານແບບນີ້ນະທຸກຄົນ, ແລ້ວກໍບ່າວພິມບໍ່ເຄີຍຜ່ານດ່ານແບບນີ້ຈັກຄັ້ງໃນຊີວິດເລີຍທຸກຄົນ. ອັນນີ້ກໍເປັນການພັດທະນາແບບບໍ່ເຄີຍໝົດນະ ຂອງປະເທດໄທນະ ທຸກຄົນຍັງຄົງສ້າງໄປເລື້ອຍໆ. ດຽວບ່າວພິມຈະອັບເດດໃຫ້ທຸກຄົນໄດ້ເບິ່ງຕໍ່ໄປ. ຂອບຄຸນຫຼາຍໆທຸກຄົນທີ່ວ່າຢູ່ຈົນຈົບ ຄົບ 10 ນາທີ ຢູ່ກັບຊ່ອງຂອງຄຸນພິມທຸກຄົນ. ຂໍໃຫ້ທຸກຄົນໂຊກດີເດີ. ລໍຖ້າຕິດຕາມຕໍ່ໄປທຸກຄົນ. ຂອບຄຸນຫຼາຍໆ.